ໃນຕອນບ່າຍຂອງວັນທີ 28 ພະຈິກ 2025 ຜ່ານມານີ້, ທ່ານ ຫງວຽນ ຈຸງຮົວ ຮອງຜູ້ອຳນວຍການບໍລິສັດຢາງພາລາ ໂກເອໂກ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ນຳພາອ້າຍນ້ອງທີມງານຂອງຕົນ ໄດ້ນຳເອົາກະຕ່າຂອງຂວັນເຂົ້າມາອວຍພອນການນຳເມືອງປາກກະດິງ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຢູ່ທີ່ຫ້ອງວ່າການປົກຄອງເມືອງ ຈາກທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ ພ້ອມດ້ວຍຄະນະ. ໃນການເຂົ້າອວຍພອນຄັ້ງນີ້, ທ່ານ ຫງວຽນ ຈຸງຮົວ ຮອງຜູ້ອຳນວຍການບໍລິສັດຢາງພາລາ ໂກເອໂກ ໃນນາມຕາງໜ້າໃຫ້ນັກທຸລະກິດສັນຊາດຫວຽດນາມ ທີ່ໄດ້ທຳມາຄ້າຂາຍ ເຮັດທຸລະກິດຢູ່ພາຍໃນເມືອງປາກກະດິງ ໄດ້ກ່າວອວຍພອນໃຫ້ການນຳເມືອງປາກກະດິງ ຈົ່ງມີສຸຂະພາບແຂງແຮງ, ນຳພາຊີ້ນຳເມືອງປາກກະດິງໃຫ້ມີຄວາມຮຸ່ງເຮືອງສີວິໄລ. ໃນໂອກາດດຽວກັນ, ເລຂາຄະນະບໍລິຫານງານພັກເມືອງປາກກະດິງ ກໍໄດ້ສະແດງຄວາມຂອບໃຈ ແລະ ຂໍໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດຍືນຍົງຕະຫຼອດໄປ. ຫຼັງຈາກນັ້ນກໍໄດ້ມີການແຂ່ງຂັນກິລາບານເຕະມິດຕະພາບລະຫວ່າງການນຳເມືອງປາກກະດິງ ແລະ ນັກທຸລະກິດສາທາລະນະລັດສັງຄົມນິຍົມຫວຽດນາມ ຢູ່ທີ່ເດີ່ນກິລາຫຍ້າທຽມບ້ານໂພນຈະເລີນ. ການແຂ່ງຂັນໄດ້ດຳເນີນໄປດ້ວຍຄວາມມ່ວນຊື່ນ, ມີຄວາມສາມັກຄີໄມຕີຈິດມິດຕະພາບອັນດູດດື່ມ ແລະ ສະໜິດສະໜົມ. ຈົບການແຂ່ງຂັນ, ທີມນັກກິລາຈາກສາທາລະນະລັດສັງຄົມນິຍົມຫວຽດນາມ ສາມາດເອົາຊະນະການນຳເມືອງປາກກະດິງໄປໄດ້ 2 ປະຕູຕໍ່ 1.